າມເຫດຜົນທີ່ເຮັດໃຫ້ເມົາມືໃໝ່ເບິດໂຕ. ສະບາຍດີພວກເຈົ້າ, ອ້າຍເມົາຈາກເພຈເມົາຢາກລວຍ. ເຊິ່ງມື້ນີ້ອ້າຍເມົາຈະມາເວົ້າກັນເຖິງກ່ຽວກັບຫົວຂໍ້ທີ່ວ່າ ເປັນຫຍັງເມົາມືໃໝ່ທີ່ວ່າເຂົ້າມາໃນຕະຫຼາດ ຫຼືວ່າຄົນມືໃໝ່ເຂົ້າມາໃນຕະຫຼາດຈຶ່ງວ່າເບິດໂຕ. ອ້າຍເມົາຈະຂໍບອກເລີຍວ່າ ການທີ່ວ່າເຂົ້າມາໃນຕະຫຼາດຢູ່ໃນບ້ານເຮົານີ້ສ່ວນຫຼາຍເນາະ ກໍຄືຈະມີໄຊເຄິລປະມານນີ້ເນາະ ແລະ ນີ້ເປັນຄວາມຄິດເຫັນສ່ວນຕົວຂອງອ້າຍເມົາເນາະ ກໍຄື ໜຶ່ງເນາະ ການເທຣດໂດຍບໍ່ມີສະຕັອບລອສ ອັນນີ້ນີ້ຮ້າຍແຮງເລີຍ ເພາະວ່າບາງຄົນເນາະ ເຂົ້າມາເພື່ອເຂົ້າອໍເດີ ແລ້ວກໍບໍ່ມີການສະຕັອບລອສ ຍ້ອນຄິດວ່າເງິນທຶນຕົວເອງນັ້ນມີຫຼາຍພໍທີ່ຈະຖືກລາກໄດ້ໄກ ແລ້ວສຸດທ້າຍກໍຄິດວ່າມັນຈະກັບລົງມາຫາທຶນຕົວເອງ ຫຼືວ່າມັນຈະກັບລົງມາໄປຫາກຳໄລໄດ້. ອັນນີ້ແມ່ນສິ່ງທີ່ອັນຕະລາຍອັນທີໜຶ່ງ. ອັນນີ້ມັນຈະໂຊກດີໄປຢ່າງໜຶ່ງ ຄັນກໍລະນີທີ່ວ່າໄປແລ້ວຢູ່ໃນເທຣນຫຼັກ ໄປຖືກທາງ ກໍຈະເຮັດໃຫ້ເຮົາດອຍ ຫຼືວ່າວິດຫຼຸມໄດ້. ແຕ່ຄັນສົມມຸດກໍລະນີເຮົາສວນເທຣນຢູ່ ແມ່ນມີເທົ່າໃດກໍຈະແຕກ. ແລ້ວສອງມາກໍຄືການເທຣດຕາມຊິກເນາະ. ອັນນີ້ການເທຣດຕາມຊິກນີ້ຢູ່ບ້ານເຮົານີ້ຖືວ່າເປັນເລື່ອງປັອບປູລາແຮງ ເພາະວ່າຄົນສ່ວນຫຼາຍເນາະ ກໍຄືຢາກຈະຕາມຊິກແນວເນາະ ຍ້ອນມີຄວາມເຊື່ອວ່າ ໂຄ້ດຜູ້ນີ້ແມ່ນ ແລ້ວກະເຂົ້າຕາມຊິກແນວທີ່ເພິ່ນໃຫ້ມາ ໂດຍທີ່ບໍ່ມີການສຶກສາ ຫຼືວ່າມີການແມເນຈເມັນ ຫຼືວ່າເອົາຄວາມຮູ້ຕົວເອງຕື່ມມາໃສ່ເນາະ ເຮັດໃຫ້ຕາມເທົ່າໃດກະແຕກ. ບາງເທື່ອອາດຈະໄດ້ຢູ່ສັກ 3 ໃນ 5 ແຕ່ວ່າຮອບທີ 5 ອາດຈະເປັນຮອບທີ່ເຮົາໂອເວີເທຣດ ຫຼືວ່າບໍ່ມີການແມເນຈເມັນເນາະ ກໍຈະເຮັດໃຫ້ເຮົາແຕກໄດ້ຄືກັນເນາະ. ແລ້ວອີກໜຶ່ງຫົວຂໍ້ທີ່ສຳຄັນກໍຄື ການໃຊ້ເລເວີເຣຈເກີນໂຕໃນໂລກຂອງຄຣິບໂຕ ແລະກະໂລກຂອງຟໍເລັກນີ້ ເປັນສິ່ງທີ່ວ່າເຫັນໄດ້ປະຈຳເນາະ. ເພາະວ່າໜຶ່ງ ຄັນວ່າທຽບຍົກຕົວຢ່າງໃສ່ກັບຄຣິບໂຕກ່ອນ ເລເວີເຣຈຂອງຄຣິບໂຕຈະແມັກຊິມັມຢູ່ທີ່ 125 ເຊິ່ງຖືວ່າຫຼາຍແລ້ວສຳລັບຄຣິບໂຕທີ່ວ່າມີຄວາມຜັນຜວນສູງ. ແຕ່ມາເບິ່ງໃນຟໍເລັກເນາະ ການເທຣດທອງຄຳ ຫຼືວ່າຄູ່ເງິນຕ່າງໆ ເລເວີເຣຈເລີ່ມຕົ້ນນັບ 1 ຕໍ່ 100 ເຖິງ 1 ຕໍ່ 1000 ຫຼືວ່າ 1 ຕໍ່ອະສົງໄຂ ອີ່ຫຍັງກໍແລ້ວແຕ່ເນາະ. ແຕ່ວ່າ 1 ຕໍ່ 1000 ນີ້ກໍຖືວ່າໂຄດຫຼາຍແລ້ວເນາະ ເພາະວ່າຈະເຮັດໃຫ້ອຳນາດເງິນຂອງເຮົາມີຫຼາຍຂຶ້ນ. 1 ໂດລາຂອງເຮົາອາດຈະເປັນ ຄັນໃຊ້ເລເວີເຣຈ 1 ຕໍ່ 1000 ເນາະ ກໍຈະເຮັດໃຫ້ມີອຳນາດຊື້ປະມານ 1000 ດອນເລີຍ ເປັນສິ່ງທີ່ອັນຕະລາຍຫຼາຍ. ຄັນໃຊ້ຖືກວິທີກໍຈະເປັນເຄື່ອງມືໃນການຫາເງິນທີ່ດີ ແຕ່ຄັນໃຊ້ຜິດວິທີກໍຈະເຮັດໃຫ້ເຮົາໝົດໂຕ ຫຼືວ່າພອດແຕກໄດ້ງ່າຍໆນັ້ນເອງ. ແລະ ສຸດທ້າຍນີ້ກໍໃຫ້ທຸກຄົນເທຣດຢ່າງມີສະຕິເນາະ. ໄປລະ see you bye bye.